ສະບາຍດີເດີພີ່ນ້ອງ ມື້ນີ້ກໍມານາພໍ່ມິນນີ້ ມາຫາພໍ່ມິນນີ້ອີກແລ້ວ. ວານນີ້ກໍມາ ສະບາຍດີເດີພີ່ນ້ອງ ມື້ນີ້ກໍມາອີກແລ້ວ. ມາ ມາ ພີ່ນ້ອງເອີຍ ດາວເພິ່ນວ່າຊິມາຫຼິ້ນນຳມື້ນີ້ ປ້າແພນຊື້ໃຫ້. ສາທຸ ຂອບຄຸນຫຼາຍໆເດີປ້າແພນເດີ ຂອບຄຸນຫຼາຍຈ້າ ຂໍໃຫ້ຢູ່ດີມີແຮງ ລວຍໆກວ່າເກົ່າເດີຈ້າ. ໄດ້ຫຍັງມາຝາກ ໝາກເຂົ້າໂພດສາລີ ວ້າ ກໍຄືມັນໝາກງາມແທ້ນີ້ ດຽວຂະໜາດ ດຽວ ດຽວກໍໝາກເຂົ້າໂພດໃນສວນນັ້ນເດ້ນັ້ນ. ອັນນີ້ໄດ ເອີ ຍັງຢູ່ຕິ ຍັງ ແລ້ວລອບສຸດທ້າຍແລ້ວນີ້. ປູກບໍ່ໄດ້ດູແລ ເປັນຕາມມີຕາມເກີດວ່າແລ້ວ ພໍໄດ້ເກັບຢູ່. ເອີ ພໍໄດ້ເກັບເສີຍ. ມາເພິ່ນກໍຊິລົງໄປໄຖຕະກ້າ ຕະກ້າກ່ອນ. ຕະກ້າເພິ່ນກໍບໍ່ໄດ້ລວງໄດ້ຫຼາຍດອກ ແມ່ນ ຕາດຽວ ດຽວວ່າຊັ້ນນະ. ໂອ້ ເຮັດນາສະບາຍ ຕະກ້າຕາດຽວຈົບໂລດລາວ. ວ່າແລ້ວນາຕີນບ້ານມັນງາມພີ່ນ້ອງເອີຍ. ແມ່ນ ກະໄຄແນ່. ໃສທາງໃດເຂດນາເຈົ້ານັ້ນນີ້? ເອີ ນັ້ນນີ້ລົງໄປ ມັນຊິກແຊກນະບໍ່ດາວ. ເອີ ບອກຍາກ ຊອກໆແຊກໆເນາະ. ທຳນາບໍ່ເປັນລະບຽບ ເຈົ້າອີກຫາເອົາໄຂ່ເລີຍ. ແບບວ່າມັນຂອງເຂົາເຈົ້າແຍ່ເຂົ້າມາກໍມີ. ແມ່ນ. ອໍ ບໍ່ໄດ້ເປັນແຖວເນາະເຂົາເຈົ້າ. ບໍ່ໄດ້ເປັນແຖວນີ້ຄັບ. ໂອ້ ໄຖເພິ່ນກໍຈົນລວມຄັກເນາະ ຄໍມັນ ລວມໄດ້ນະ ຄຸມພື້ນກຶກອັນນີ້ ຍົກບໍ່ໄດ້ເລີຍນະ. ບໍ່ຍົກກັບບໍ່ຍົກກໍມີຄ່າສ່ຳເກົ່າ ກັນ ຍົກກັບບໍ່ຍົກ. ໄປພີ່ນ້ອງ ລຸກຍາວ ໄປ ຫຼາຍດອກໄຮ່ໜຶ່ງ ໄຮ່ດຽວກໍໄດ້ເຂົ້າໄປ 100 ສອບແລ້ວພີ່ນ້ອງເອີຍ. ໄປເຮັດຫຍັງຫຼາຍແທ້? ເບຣກກໍບໍ່ມີອີກ. ເອົາໄວ້ໃຫ້ເພິ່ນໃນເຫຼັກອັນນີ້ນະ. ນີ້ເຫຼັກອັນນີ້ນະ ເກັບໄວ້ໃຫ້ເພິ່ນແດ່ນີ້. ເອີ ບໍ່ ກິນໂລດ. ມາພີ່ນ້ອງເອີຍ ມາຄອກໝູຄືເກົ່າ ມາຂໍຊື້ຂີ້ໝູເພິ່ນນີ້ແຫຼະ. ໄຮ່ໄດ້ເພິ່ນຈະໄຖນະ. ເອີ ຄຳສີງາມບາດນີ້. ໂອ້ ຕາດຽວກໍບໍ່ວ່າເລີຍ ຄືມາໃຫຍ່ແທ້ບາດນີ້. ບໍ່ແມ່ນມັນຊິສອບປາຍພຸ້ນບໍ່? ເຈົ້າວ່າໃຫຍ່ກວ່າຕາເທິງເນາະ? ໃຫຍ່ກວ່າແລ້ວ. ອັນນັ້ນແມ່ນຮ້ອຍ ມັນຢາກໃຫ້ຕົກຕາໜຶ່ງງາມໂພດ ເພາະວ່າຕາດຽວນີ້ກໍ ຕາດຽວນີ້ເຈົ້າຊິດຳສ່ຳໃດ? ຄວາມງາມອັນນີ້ກໍບໍ່ຕ້ອງຫ່ວງກໍໄດ້ນີ້ນະ. ຂີ້ໝູໄຫຼລົງມາ ຈັ່ງວ່າມັນຊິງາມ ງາມແຮງຈົນລົ້ມກ້າເຈົ້ານະ. ກ້າຊິລົ້ມ. ປີນີ້ເພິ່ນມີຂີ້ໝູແຮງກໍຊິງາມພີ່ນ້ອງເອີຍ. ມັນຊິງາມໂພດແລ້ວນີ້ນະ ລົ້ມ ກ້າຊິລົ້ມ. ເອີ ໂອ້ ສາຍຈວດຂະໜາດ. ຂໍຊື້ຂີ້ໝູນຳເພິ່ນພີ່ນ້ອງເອີຍ ຈັກຫ້າສອບ ເອົາເມືອໄວ້ໃສ່ກ້າໃສ່ຕົ້ນໄມ້. ຄັນເຮົາບໍ່ມີລົດ ຄັນເຮົາມີລົດຄືວ່າ ມາຊື້ແຖວບ້ານໜອງຫອຍປັງນີ້ກໍຫຼາຍ ຄອກໝູ. ເວີຍ ອັນໃດ? ພັນຫຍັງ ພັນຫຍັງ? ມັນຄືແດດແທ້ລະ ມັນຊິບໍ່ຫ່ຽວບໍ? ເອົາຫັ້ນແຫຼະເນາະ. ເອົາຕະບຽງຫຸງຢູ່ພີ່ນ້ອງເອີຍ ມີແຕ່ແນວເອົາ. ປ້າ ພັນນີ້ຄືມາໂຍງແທ້ນີ້. ງາມເລີຍຂີ້ໝູ. ເອີ ບໍ່ໄດ້ເບົາໄດ້ໃຫ້ເຂົາມາເອົາ. ຫຼາຍຄົນກໍເອົາ. ຖັງອັນນີ້ຍັງບໍ່ໄດ້ອັນນັ້ນຢູ່. ຊື້ເທົ່າໃດນະ? ແລ້ວເຂົາຊື້ຢູ່ປາກຊ່ອງ ເຂົາວ່າພັນຫ້າ. ໂອ້ ໂອ້ຍ ວ່າຊິຮູ້ເນາະ ເວົ້າໄປ. ໃຕ້ເທິງເຫຼັກອັນນີ້ມັນນີ້ ຂີ່ຫຼາຍໆກວ່າເກົ່າແລ້ວ ເຂົາກໍ ກໍສົມວ່າແຫຼະເນາະ. ອັນນີ້ມັນໃໝ່ແລ້ວ ແບບເຮົາໃສ່ນ້ຳມັນຂຽວຢູ່ຄືເກົ່າ ຢູ່ເຊໂນ. ມັນຍັງມີຢາງອີຫຍັງຢູ່ບໍ່ຈັກ? ເຈົ້າກໍໃສ່ອີຫຍັງຖັງອັນນີ້ນະ? ນີ້ລະວ່າຂ້າງລ່າງນັ້ນ ມັນດິນມັນເປັນແຜ່ນ. ຄືເປັນແນວນັ້ນນະ? ອັນຢາງຂາວ. ກິນແລ້ວນອນ. ກິນແລ້ວນອນ ກິນແລ້ວນອນ ບອກນີ້. ນອນຄາບນ້ຳເຫຼັ້ນ. ຮະ? ຂາວຕົວເປັນໄມ້ກະຕໍອອກ ແລ້ວຕອນນອນຄາບໃຫ້ນ້ຳລົ້ນນ້ຳເຮຍ ຄາວດຽວ ຄາວດຽວເບິດ ໄປເລີກຕົວດຽວ ນ້ຳບໍ່ຮອດ. ບ່ອນນີ້ກໍເໝາະສົມ ເພິ່ນເຮັດຢູ່ກາງທົ່ງນາເລີຍ. ນີ້ແຫຼະຂີ້ໝູທີ່ເພິ່ນຫາຍໄວ້ ຂໍຊື້ນຳເພິ່ນຈັກ ເພິ່ນແບ່ງໃຫ້ຫ້າສອບ ເພິ່ນວ່າຊິເອົາສາເລັງເພິ່ນແຫຼະແກ່ເມືອ. ເອົາຊຸມນີ້ມັນຊິເປັນຂີ້ໝູສົດຊຸມນີ້ນະ. ນັ້ນລະ ມາຂໍຊື້ຂີ້ໝູນຳເພິ່ນ ພີ່ນ້ອງເອີຍ ຈັກພໍໄດ້ໃສ່ຕົ້ນໄມ້ ພໍໄດ້ໂຮຍກ້າ ມັນບໍ່ງາມຫັ້ນແຫຼະ. ກີ້ວ່າຊິເອົາໃນໃກ້ໆ ເຂົາເຈົ້າກໍອັນນັ້ນ ເລີຍເອົາຢູ່ນີ້ມາຂໍ. ເລີຍລະ ມັນແຫ້ງເລີຍ. ໂອເຄ ເປັນຫຍັງ ເປີດການແລ້ວເນາະ. ເປີດການ. ໂອ້ຍ ຊິຕັກໃສ່ ໃສ່ນີ້. ຊື້ຂີ້ໝູນຳເພິ່ນພີ່ນ້ອງ ເງິນກະຕະຫຼອດຫັ້ນລະ ຕາກໄວ້ເພິ່ນກະຫາຍ ຫາຍ ຫາຍ ຫາຍໄວ້ລະລາຍແລ້ວເດີ ຂີ້ໝູ. ມັນແດດເມື່ອກີ້ ມັນຝົນຕົກເມື່ອກີ້ນະ ຖ້າຝົນຕົກນະ ປີໜ້າກໍຫາຍໄວ້ລະລາຍໂລດ. ຝົນຕົກນະ ມັນເບິດສິດໂລດບໍ່ໄດ້. ເບິດສິດແລ້ວກໍຝົນຕົກ. ເຂົ້ານາເຈົ້າປີນີ້ ໂອ້ ສ່ຳຊິງາມ. ບໍ່ເລື່ອງຢູ່ແລ້ວເນາະ. ໂອ້ຍ ປຸ໋ຍນະແທບບໍ່ຕ້ອງໃສ່ກໍໄດ້ ບ່າວດາເອີຍ. ຄັນແມ່ນຈະມີໜອງນ້ຳມັນນະ ຂັງໄວ້ແຮງກະຄັກ ດູດໄປໃສ່ໂລດ. ເອົາມື້ອື່ນວັນສິນບໍ່? ອໍ ຂາຍລູກປາ. ເຈົ້າເອົາປາຫຍັງແດ່ນີ້? ວ່າຊິຫວ່ານກ້າຢູ່ມື້ນີ້ ຈະເປັນມື້ໜຶ່ງສອງມື້ທີ່ຈະມານະ ມັນຄືເນາະ ມື້ຊິຫວ່ານກ້າຄືກັນ ຫວ່ານເອົາຫວ່ານເຂົ້າ ຫວ່ານກ້າເລີຍແຫຼະ ເຂົ້າຊິຫວ່ານຢູ່ ມື້ກວ່າສອງສາມມື້ບໍ່ຈັກ ດຽວກ້າແລ້ວວ່າດຽວນີ້ ມື້ອື່ນມື້ບໍ່ໄດ້ຊິຫວ່ານໄປກິນພຸ້ນແຫຼະ. ຫວ່ານແດ່ດຳແດ່ນີ້ແຫຼະ ມີນ້ຳແຫຼະ ຝົນຕົກແຕ່ມັນຊື້ແລ້ວບໍ່ ກ້າເຮົາກໍຈູບເອົາ ອັນນີ້ກ້າ ເຮົາບໍ່ໄດ້ຢຽບ. ຈູບເອົານ້ຳຢູ່ປ່ານັ້ນ ນີ້ຫາຕົ້ນກ້ວຍມາປູກເຂົ້າຂອບ ມັນຈັ່ງຄັກ ມີຮົ່ມ. ຫົວບໍ່ດີກໍບໍ່ໄຫວວ່າດາວ ມັນບໍ່ໄດ້ຢ້ານລວດໄຟນະ. ວ້າຍ ໂຕຢ້ານກໍຢ້ານ ໂຕບໍ່ຢ້ານມັນກໍປະມານເຊີຍໆ ໂຕບໍ່ຢ້ານມັນເຕັ້ນຂອງ ເຕັ້ນເອົາ ມັນກໍຊິໄດ້ ຊົນງົວຕຳລົ້ມໆ ແລ້ວໄປບາດນີ້ນະ. ແນວນັ້ນແຫຼະ. ຕໍ່ໄປມັນກໍຊິໄດ້ລັກຄົວແລ້ວກໍຊື້ຕາຂ່າຍແຫຼະ ບ່າວດາ ຊື້ຕາຂ່າຍແລ້ວມາອ້ອມ ມັນຈັ່ງຊິປູກຫຍັງສະບາຍ. ເບິດບໍ່ຫຼາຍກໍດອກ ຕາຂ່າຍກໍໄດ້ ກໍລະ 450 ນີ້. ໂອ້ຍ ເຮົາເບິ່ງຫົວບັກຫຼາຍໆ ໜຶ່ງຍັງເບິດແຄ່ 28 ກໍນະ ຫົວບັກກວ້າງໆ ສາມໄຮ່ສີ່ໄຮ່ນະ ຕາຂ່າຍເຫຼັກຫັ້ນເດ້. ອັນນີ້ເບິດເທົ່າໃດ ເບິດບໍ່ຫຼາຍດອກ ຍັງເບິດກໍ 10 ກໍ 10 ກໍ ໂຕຊຸ່ມກໍມີ ແລ້ວເຈົ້າວ່າຢາກໄຂເບິ່ງ ຢາກເອົາໂຕແຫ້ງໃຫ້ເຈົ້າ ເຈົ້າເອົາໂຕຊຸ່ມກໍ ໂຕຊຸ່ມໂຕຫຍັງກໍບໍ່ສົນນະ. ເອົາຄືກັນບໍ່? ແລ້ວແຕ່ ມັນຊິແດດລາວເມືອ ເພື່ອຊິຮອດ ຮະ ໂອ້ ຈັກລາວຢູ່ຫຼືບໍ່? ສົ່ງໄປໃສ? ເຮົາກໍຊື້ອັນຂີ້ໝູມາພີ່ນ້ອງເອີຍ ມາໄວ້ນີ້ ໄດ້ຫ້າກະສອບ ແຕ່ວ່າຍັງຊິໄປເອົາອີກຢູ່ ແຕ່ວ່າເລີຍມີວຽກດ່ວນເນາະ ນ້ອງນ້ຳໄປ ແມ່ເຖົ້າຫັ້ນແຫຼະ ແມ່ນ້ອງນ້ຳນະ ແມງໄມ້ເຂົ້າຫູ ກໍເລີຍພາໄປໂຮງພະຍາບານ ນ້ອງນ້ຳກໍໄປໂຮງພະຍາບານຕອນນີ້ ໄປສົ່ງ ຫາກະສອບມາໄວ້ໃສ່ເຂົ້ານຳ ໃສ່ກ້າ ໃສ່ສາລະພັດຫັ້ນແຫຼະພີ່ນ້ອງ ເພາະວ່າຢາກໃຫ້ມັນງາມເນາະ ສອບລະ 30 ບາດ ກະຊື້ ນັ້ນແຫຼະ ຊິໃສ່ໝາກຫຸ່ງນຳນີ້ ຕົ້ນໝາກຫຸ່ງນີ້. ເບິ່ງບັນຍາກາດ ທັນວ່ານ້ອຍກໍນອນແລ້ວ ທັນວ່ານ້ອຍກໍຫຼັບແລ້ວພີ່ນ້ອງເອີຍ ທັນວ່ານ້ອຍກໍຫຼັບແລ້ວ ງົວຄວາຍພຸ້ນເດ້ ຫົວໜ້າຫຼັບແລ້ວບໍ່? ຫຼັບແລ້ວລະຊະ ຫຼັບແລ້ວບໍ່? ເພື່ອຊິນອນໄດ້ ເພື່ອຊິນອນໄດ້ ບໍ່ແມ່ນງ່າຍໆ ເພິ່ນກໍໄດ້. ໄປພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍທີ່ມາຮັບຊົມເນາະ. ຕອນແລງວ່າຟັງເບິ່ງ ເພື່ອໄດ້ໄປເອົາອີກ ຂີ້ໝູກໍໄດ້. ຫຼັບແລ້ວທ່ານວ່າ. ຍັງຕື່ນຢູ່ຊະ ນົກຮ້ອງບໍ່?